ສະບາຍດີຜູ້ຟັງຜູ້ຊົມທຸກທ່ານ, ຍິນດີຕ້ອນຮັບສູ່ພອດແຄສເລົ່າຂ່າວຈາກ AI ຂ່າວສານຫຼວງພະບາງ. ສຳລັບ EP ນີ້ ພວກເຮົານຳພາທ່ານໄປສຳຜັດຄວາມງົດງາມທາງວັດທະນະທຳລາວ ທີ່ເປັນເອກະລັກຂອງຫຼວງພະບາງ. ເຈົ້າ ແລະ ມື້ນີ້ພວກເຮົາກຳລັງຢູ່ໃນບັນຍາກາດຄວາມເບີກບານມ່ວນຊື່ນ ເນື່ອງໃນໂອກາດບຸນຫໍ່ເຂົ້າປະດັບດິນ ພ.ສ. 2568 ຫຼື ຄ.ສ. 2025. ເຈົ້າ ແມ່ນແລ້ວ, ແຕ່ນອກຈາກການທຳບຸນຖວາຍສັງຄະທານໃນການເຮັດບຸນຫໍ່ເຂົ້າປະດັບດິນແລ້ວ, ສິ່ງທີ່ຕື່ມຄວາມສຸກ ແລະ ຄວາມມ່ວນຊື່ນໃຫ້ແກ່ຊາວຫຼວງພະບາງ ແລະ ນັກທ່ອງທ່ຽວໃນມື້ບຸນນີ້ກໍຄື ບຸນຊ່ວງເຮືອປະເພນີ ທີ່ຈັດຂຶ້ນຢູ່ຍຶງຄານໃນວັນທີ 23 ສິງຫານີ້ ໂດຍມີຄວາມສຳຄັນຫຼາຍ ເພາະວ່າໄດ້ຮັບກຽດຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມຮັບຊົມຢ່າງໃກ້ຊິດນັ້ນເອງ. ນອກຈາກນັ້ນຍັງມີບັນດາການນຳພັກລັດ ທັງຂັ້ນສູນກາງ ແລະ ຂັ້ນແຂວງ, ແຂກຮັບເຊີນ ທັງພາຍໃນ ແລະ ຕ່າງປະເທດ ແລະ ປະຊາຊົນບັນດາເຜົ່າ ຊາວແຂວງຫຼວງພະບາງ ມາຮ່ວມຊົມຮ່ວມເຊຍ ຕາມແຄມຝັ່ງແມ່ນ້ຳຄານຢ່າງຟົດຟື້ນ, ສ້າງບັນຍາກາດຄຶກຄື້ນ ແລະ ມ່ວນຊື່ນຢ່າງຫຼວງຫຼາຍ. ເຈົ້າ ແລະ ໃນປີນີ້ກໍມີເຮືອຊ່ວງຈາກບັນດາບ້ານພາຍໃນນະຄອນ, ຕາງໜ້າຈາກເມືອງອ້ອມຂ້າງ ແລະ ຕ່າງແຂວງ ເຂົ້າຮ່ວມແຂ່ງຂັນລວມທັງໝົດ 22 ລຳ, ເຊິ່ງເຮັດໃຫ້ການແຂ່ງຂັນມີຄວາມຫຼາກຫຼາຍ ແລະ ດຸເດືອດຫຼາຍຂຶ້ນ. ແນ່ນອນ, ບຸນຊ່ວງເຮືອນີ້ເປັນກິດຈະກຳທີ່ສວຍງາມ ແລະ ມີສີສັນທີ່ສຸດຂອງຫຼວງພະບາງ ທີ່ຈັດຂຶ້ນປີລະຄັ້ງ. ພວກເຮົາເຫັນເຮືອປະເພນີຫຼາຍຮູບແບບທີ່ຖືກຕົບແຕ່ງ ແລະ ປະດັບປະດາດ້ວຍລວດລາຍທີ່ເປັນເອກະລັກຂອງລາວຢ່າງສວຍງາມ. ເຈົ້າ, ເຮືອທີ່ວ່ານັ້ນບໍ່ໄດ້ເກີດຂຶ້ນຢ່າງບັງເອີນ. ມັນມີຄວາມໝາຍອັນເລິກເຊິ່ງ, ມັນແມ່ນການສະແດງຄວາມກະຕັນຍູ ແລະ ການໃຫ້ກຽດແກ່ພະຍານາກ ຜູ້ຄອງແມ່ນ້ຳຂອງ, ນ້ຳຄານ ແລະ ເປັນການຂໍພອນໃຫ້ແກ່ການກະເສດທີ່ອຸດົມສົມບູນ, ເຊິ່ງກໍຄືເປັນເຄື່ອງໝາຍເຖິງການເລີ່ມຕົ້ນເຂົ້າລະດູການໃໝ່ນັ້ນເອງ. ຖືກຕ້ອງຫຼາຍ ແລະ ທີ່ສຳຄັນ ມັນຍັງເປັນການຮັກສາ ແລະ ສືບທອດຮີດຄອງປະເພນີອັນດີງາມຂອງຊາວຫຼວງພະບາງມາແຕ່ບູຮານະການ. ເຮືອແຕ່ລະລຳທີ່ເຫັນລ້ວນແຕ່ຖືກອອກແບບ ແລະ ສ້າງຂຶ້ນມາດ້ວຍຝີມືຂອງຊ່າງທ້ອງຖິ່ນ, ເຊິ່ງສະແດງເຖິງຄວາມອັດສະຈັນຂອງພະພຸດທະສາສະໜາ ແລະ ຄວາມເຊື່ອໃນທາງພູມປັນຍາທ້ອງຖິ່ນ. ເຈົ້າ, ແລ້ວຜົນການແຂ່ງຂັນອອກມາແນວໃດ? ລອງເລົ່າໃຫ້ຜູ້ຊົມຜູ້ຟັງໄດ້ຮັບຮູ້ນຳກັນເບິ່ງດູ. ໄດ້ເລີຍ. ການແຂ່ງຂັນໄດ້ດຳເນີນຕາມຕາຕະລາງຄາດຄູ່ ປະຕິບັດໃນຮູບແບບເສຍສອງຄັ້ງແລ້ວຄັດອອກ, ພ້ອມທັງຈັດອັນດັບທີ່, ສ່ວນເຮືອທີ່ເສຍຄັ້ງໜຶ່ງ ແມ່ນສາມາດຊິງຂຶ້ນໄປເຖິງຮອບຊິງຊະນະເລີດໄດ້. ໃນການແຂ່ງຂັນ, ທ່າມກາງສຽງຊົມສຽງເຊຍຢ່າງມ່ວນຊື່ນ ຕາມແຄມຝັ່ງນ້ຳຄານ, ຜົນປາກົດວ່າອັນດັບໜຶ່ງຂອງການແຂ່ງຂັນແມ່ນເຮືອຊ່ວງແຂວງວຽງຈັນ ຈາກບໍລິສັດນ້ຳເພັດຈະເລີນຊັບ ໄດ້ຮັບຂັນຂອງແຊ້ມ 3 ປີ ພ້ອມດ້ວຍຂັນເງິນນ້ຳໜັກ 1,500 ກຣາມ ແລະ ເງິນສົດ 20 ລ້ານກີບ, ຖືວ່າເປັນລາງວັນທີ່ມີຄ່າຫຼາຍເລີຍທີດຽວ. ສ່ວນອັນດັບສອງນັ້ນຕົກເປັນຂອງເຮືອຊ່ວງທະນາຄານພັດທະນາລາວ LDB ໄດ້ຮັບຂັນເງິນນ້ຳໜັກ 800 ກຣາມ ແລະ ເງິນສົດ 19 ລ້ານກີບ. ສ່ວນອັນດັບສາມແມ່ນເຮືອຊ່ວງຫຼວງພະບາງສະມາດຊິຕີ້ ທີ່ໄດ້ຮັບຂັນເງິນນ້ຳໜັກ 500 ກຣາມ ແລະ ເງິນສົດ 18 ລ້ານກີບ. ສ່ວນອັນດັບອື່ນໆ ກໍມີລາງວັນທີ່ຄຸ້ມຄ່າເຊັ່ນດຽວກັນ, ເຊິ່ງລວມແລ້ວລາງວັນທີ່ມອບໃຫ້ແກ່ນັກແຂ່ງຂັນສີພາຍເຮືອຊ່ວງຄັ້ງນີ້ ມູນຄ່າທັງໝົດເຖິງ 499 ລ້ານ 6 ແສນກີບ, ເຊິ່ງໃຫ້ກຽດມອບລາງວັນໂດຍທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ແລະ ການນຳແຂວງນະຄອນຫຼວງພະບາງຢ່າງສົມກຽດ. ເຈົ້າ, ແລະ ນອກຈາກການແຂ່ງຂັນແລ້ວ ຍັງມີການຕັດສິນລາງວັນເຮືອງາມອີກ, ຊຶ່ງອັນດັບໜຶ່ງຕົກເປັນຂອງເຮືອຊ່ວງວັດຊຽງທອງ 2 ນາງບົວເງິນ ທີ່ໄດ້ຮັບຂັນເງິນ 1,000 ກຣາມ ແລະ ເງິນສົດ 10 ລ້ານກີບ. ແລະ ທີ່ພິເສດກວ່າໄປອີກກໍຄືລາງວັນເຮືອຂວັນໃຈປະຊາຊົນ ຜ່ານການລົງຄະແນນສຽງທາງໂທລະສັບ, ຊຶ່ງຕົກເປັນຂອງເຮືອຊ່ວງບ້ານຖິ່ນສົມ ທີ່ໄດ້ຮັບເງິນສົດ 6 ລ້ານກີບ. ໂອ້ ຖືວ່າມັນເປັນການແຂ່ງຂັນທີ່ດີເລີດ ແລະ ສະແດງເຖິງຈິດໃຈມິດຕະພາບທີ່ແທ້ຈິງ ບໍ່ວ່າຈະຊະນະຫຼືເສຍ, ທຸກທີມລ້ວນໄດ້ຮັບການຍິນດີຕ້ອນຮັບຈາກຜູ້ຊົມທຸກຄົນ. ເຈົ້າ, ແມ່ນແລ້ວ. ຢ່າງໃດກໍຕາມ, ຜົນການແຂ່ງຂັນມື້ນີ້ເຮັດໃຫ້ເຫັນວ່າ ຄວາມສາມັກຄີ ແລະ ການຝຶກຫັດຢ່າງໜັກແໜ້ນ ສາມາດນຳພາໄປສູ່ຄວາມສຳເລັດໄດ້. ນີ້ແຫຼະຄືຈິດໃຈອັນແທ້ຈິງຂອງບຸນຊ່ວງເຮືອນີ້. ເຈົ້າ, ສະຫຼຸບແລ້ວ ບຸນຊ່ວງເຮືອປະເພນີຄັ້ງນີ້ ເປັນການຈັດງານທີ່ມີຜົນສຳເລັດອັນຈົບງາມ ແລະ ສະແດງເຖິງຄວາມສາມັກຄີ ແລະ ການອະນຸລັກຮັກສາມໍລະດົກວັດທະນະທຳອັນດີງາມຂອງຊາດ. ເວົ້າລວມ, ເວົ້າສະເພາະກໍຄືປະເພນີອັນດີງາມຂອງຊາວຫຼວງພະບາງໄດ້ຢ່າງສູງສົ່ງ. ສະນັ້ນ, ສຳລັບປີຕໍ່ໄປ, ຜູ້ທີ່ມີໂອກາດມາທ່ຽວຫຼວງພະບາງ ກໍຢ່າລືມໄປຮ່ວມສຳຜັດບຸນປະເພນີອັນດີງາມນີ້ ແລະ ຮ່ວມຊົມຮ່ວມເຊຍການແຂ່ງຂັນຊ່ວງເຮືອທີ່ງົດງາມນີ້ນຳກັນເດີ້. ເຈົ້າ, ແມ່ນແລ້ວ. ແລະ ນີ້ກໍເປັນອີກຂ່າວເຫດການທີ່ສຳຄັນທີ່ພວກເຮົາຢາກນຳມາແບ່ງປັນໃຫ້ທຸກທ່ານໄດ້ຟັງໄດ້ຊົມນຳກັນໃນມື້ນີ້. ເຈົ້າ, ຂອບໃຈທີ່ຕິດຕາມຟັງ ແລະ ຊົມແຕ່ຕົ້ນຈົນຈົບ. ຢ່າລືມກົດຕິດຕາມ ແລະ ແບ່ງປັນພອດແຄສນີ້ໃຫ້ເພື່ອນໆໄດ້ຟັງນຳກັນເດີ້. ສຳລັບມື້ນີ້ຂໍຈົບລົງພຽງເທົ່ານີ້. ພົບກັນໃໝ່ໃນຕອນໜ້າ. ສະບາຍດີ. ສະບາຍດີ. ງາມສຸດເຫຼືອຕາ ຫາກໃຜມາໄດ້ເຫັນບ້ານນ້ອງ ງາມແທ້ແມ່ຂອງ ລົມພັດຟອງ ນ້ຳຂອງໄຫຼຫຼັ່ງ ເຮືອນ້ອຍລອຍຜ່ານ ນ້ຳຄານເຮືອລ່ອງລອຍວັງ ສຽງຄຳຮ້ອງສອງແຄມຟາກຝັ່ງ ສົ່ງສຽງດັງສອງຝັ່ງນ້ຳຄານ ທິວທັດສວຍງາມ ເລາະລຽບຕາມເມືອງຫຼວງແຫ່ງນີ້ ໂອ້ ນັ້ນພູສີງາມເດັ່ນດີ ພູສີທ່າຕັ້ງ ຈຳປາໄຄສອກ ບ້ານຈໍ ເລາະລຽບແຄມທາງ ຂຶ້ນພູສີ ຫຼຽວເຫັນພູຊ້າງ ຜູ້ເຖົ້າຜູ້ນາງສ້າງງາ